ມາເອົາ. ອີ່ຫຍັງນະ ມານັ່ງຍິ້ມຢູ່ນີ້. ນີ້ເດ້ ນີ້ ລູກສາວພານທອງນີ້. ເຮັດຫຍັງເອີຍໝໍນີ້? ເຮັດອຸ່ນໃນກາ. ໂອ້ ເຮັດອຸ່ນໃນກາ. ໄປແຕ່ວ່າມື້ອື່ນ ໄປ. ໂອ້ ຈ້າ FC ຢາກເຫັນນັ້ນເດ້. ຂອບໃຈ. FC ວ່າຂໍເບີແດ່ໄດ້ບໍ່? ເອົາບໍ່ພີ່ອ້າຍ? ເອົາບໍ່ພີ່ອ້າຍ? ບໍ່ເອົາບໍ່? ໂອ້ ໝໍວ່າບໍ່ເອົາເດ້ຫະ. ຄິດວ່າໄປພູນຳເຂົາລະ. ຈັ່ງວ່າຊິໄປໄດ້ບໍ່ ດຽວເບິ່ງ. ເປັນຈັ່ງໃດ? ໂອ້ຍ ເປັນຫຍັງລະຫະ? ລົ້ມວານເດ້. ໂອ້ຍ ໄປບໍ່ໄດ້ ບໍ່ໄດ້ ບໍ່ໃຫ້ໄປແນວນີ້. ເອົາ ສະບາຍດີທຸກຄົນ ສະບາຍດີຕອນເຊົ້າໆເນາະ ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນປະເທດ ຫຼືວ່າຕ່າງປະເທດ ຫຼືວ່າ FC ທັງຝັ່ງລາວຝັ່ງໄທເນາະ ແລ້ວກະພຸ້ນແຫຼະ ທັງອາເມລິກາ ຫຼືວ່າເກົາຫຼີໃຕ້ທຸກຄົນ. ມື້ນີ້ກະມາພົບມາພໍ້ກັບຊ່ອງບ່າວກຸ້ງຄົນຫາກິນຄືເກົ່າທຸກຄົນ. ຄືມື້ນີ້ເຮົາກະຍັງບໍ່ທັນໄດ້ເດີນປ່າດອກເນາະ ມື້ອື່ນທຸກຄົນ ມື້ອື່ນໝູ່ເຮົາວ່າຊິຂຶ້ນປ່ານະ ເພາະວ່າມື້ນີ້ເປັນວັນພະເນາະ ໝູ່ເຮົາກະເລີຍວ່າຊິລົງຕັກບາດ ຫຼືວ່າໃສ່ບາດກ່ອນເນາະ. ແຕ່ວ່າທີມງານເຮົາກະຂຶ້ນໄປກ່ອນຫຼາຍຄົນແລ້ວນະ ບໍ່ວ່າຊິເປັນບ່າວສັນຍາ ຫຼືວ່າພານໃຫຍ່ເນາະ ແລ້ວກະຊິມີອີກຫຼາຍຄົນທຸກຄົນ. ມື້ອື່ນໝູ່ເຮົາກະໄປ ກະຄືຊິໄປພໍ້ກັນເຕັມຢູ່ຖຽງນານ້ອຍຄືເກົ່ານີ້ເນາະ ໄປຫາຢູ່ຫາກິນຕາມເຄີຍທຸກຄົນ. ແຕ່ວ່າມື້ນີ້ເຮົາກະຊິມີເລື່ອງລາວດີໆມານຳສະເໜີທຸກຄົນ. ຄືມື້ນີ້ເຮົາຊິເອົາຂອງເອົາສິ່ງທີ່ເຮົາເອົາມາຈາກບ້ານເຖົ້າແມ່ນີ້ນະ ຄືໝາກພິກໝາກເຂືອນີ້ເນາະ ເຮົາຊິເອົາໄປຢາຍເພື່ອນບ້ານທຸກຄົນເລີຍ ໄປແຈກໄປຢາຍນີ້ແຫຼະ ພີ່ນ້ອງກໍບໍ່ແມ່ນເນາະ ນັ້ນແຫຼະ ແຖວໃນບ້ານໂພນສູງທຸກຄົນ. ກໍຊິບໍ່ຫຼວງບໍ່ຫຼາຍດອກເນາະ ແຕ່ວ່າເຮົາເອົາມາກໍຢາກໃຫ້ພີ່ໃຫ້ນ້ອງໄດ້ກິນນຳນະ ພໍໄດ້ຕຳແຈ່ວທຸກຄົນເລີຍ. ນີ້ເດ້ ນີ້ໝາກເຂືອ ນີ້ເຮົາເກັບມາວານນີ້ທຸກຄົນເອີຍ ເພື່ອມາຮອດກໍຈົນຄ່ຳນະ ກໍເລີຍບໍ່ທັນໄດ້ແບ່ງເຮັດພູດໃຫ້ພີ່ນ້ອງເນາະ. ນີ້ກຳລັງຊິມາເຮັດພູດ ຫຼາຍເຕີບເນາະ. ທີ່ຈິງເຮົາເກັບນີ້ກໍຈະເຕັມຖົງສອດຖົງນະ ເຖົ້າແມ່ລາວກໍແບ່ງໄປກິນແດ່. ນີ້ ແລ້ວກໍຊິແມ່ນໝາກເຂືອຂາວເນາະ ຕົວນີ້ໝາກພິກ ພິກຂາວ ພິກຕົວນີ້ລາຄາດີນະທຸກຄົນເອີຍເນາະ. ໄດ້ບໍ່ຫຼາຍພິກຕົວນີ້ ເພາະວ່າມັນກໍຫຼາຍຕົ້ນຢູ່ດອກ ແຕ່ວ່າລາວເອົາອັນນັ້ນ ລາວປະໄວ້ຂາຍນະ ໄວ້ຂາຍເຂົາເຈົ້າເນາະ. ນີ້ ມີແຕ່ຕົວນີ້ແຫຼະ ເຮົາເອົາມາຫຼາຍທຸກຄົນເອີຍ ພິກຂຽວເນາະ. ຫຼາຍເຕີບເລີຍທຸກຄົນ. ໂອ້ ນີ້ແຫຼະ ຊິແບ່ງໃຫ້ພີ່ໃຫ້ນ້ອງເນາະ ແລ້ວເຮົາກໍຊິແບ່ງໄວ້ຂຶ້ນປ່ານຳນະ ແບ່ງໄວ້ຂຶ້ນພູມື້ອື່ນເນາະ ເອົາໄປສູ່ທີມງານເຮົາກິນ ເທິງໝາກພິກໝາກເຂືອນີ້ແຫຼະ ໜ້ອຍບໍ່ຫຼາຍ ພໍໄດ້ແບ່ງກັນກິນທຸກຄົນ. ແລ້ວເຮົາຊິເທອອກໃຫ້ເບິ່ງບັດນີ້. ໂອ້ ໝາກເຂືອ ນີ້ເດ້ທຸກຄົນ. ໂອ້ ເອົາເທອອກພໍດີເຕັມກະຕາດເລີຍນະ ນີ້ ຈົນສວດກະຕາດເນາະ ເຮັດຈົນຟູນເລີຍນີ້. ພິກຂຽວຕົວນີ້ ຄືວ່າພິກເຂົາຕຳນ້ຳຈິ້ມນີ້ເນາະ ປະມານວ່າຕຳນ້ຳຈິ້ມຊີຟູດທຸກຄົນ. ແຕ່ວ່າຢູ່ບ້ານເຖົ້າແມ່ນີ້ ເຂົາເຈົ້າກໍຊິບໍ່ນິຍົມຊື້ປານໃດເນາະ ເພາະວ່າສ່ວນຫຼາຍເຂົາຊິຊື້ແຕ່ພິກຂາວຕົວນີ້ນະ ເຂົາຊື້ໄປຕຳແຈ່ວເນາະ. ນີ້ກໍຂາຍລາຄາດີຢູ່ດອກນີ້ ກໍຊາບວ່າຂາຍກັນເນາະ ລາວກໍບໍ່ມີເວລາໄດ້ໄປເກັບຂາຍນະ ລາວກໍສາຍຕາບໍ່ດີແດ່ທຸກຄົນ ລາວໄປລອກຕາເນາະ ເພາະວ່າໝາກພິກນີ້ມັນຢູ່ໄກນະ ຢູ່ສວນຫາດລາວພຸ້ນເນາະ ນ້ຳກໍຖ້ວມທຸກຄົນເອີຍ ຕ້ອງໄດ້ລຸຍນ້ຳໄປເກັບເນາະ. ນີ້ເດ້ ນີ້ໝາກເຂືອນີ້ ໝາກເຂືອເປາະນີ້ ຊຸມນີ້ຖ້າວ່າຂາຍນີ້ກໍລາຄາດີນະທຸກຄົນ ໝາກເຂືອເປາະນີ້ ລາຄາແພງເນາະ. ຄັນວ່າຂາຍນີ້ເບິດນີ້ນີ້ ກໍຊິໄດ້ຢູ່ປະມານ 100,000 ນະ ເຮັດຖົງ 20,000 ນີ້ກໍໄດ້ຢູ່ປະມານຫ້າຖົງຫົກຖົງເນາະ ນີ້. ແຕ່ວ່າສ່ວນໝາກພິກນີ້ ໂອ້ ຊິໄດ້ຢູ່ປະມານ 200,000 ພຸ້ນແຫຼະທຸກຄົນເອີຍນີ້. ເຮັດຖົງ 20,000 ນີ້ກໍໄດ້ຢູ່ 10 ຖົງ ຫຼື 10 ປາຍຖົງພຸ້ນເນາະນີ້. ແຕ່ວ່າມື້ນີ້ເຮົາບໍ່ຂາຍເນາະ ມີແຕ່ເອົາໄປແຈກຢາຍພີ່ນ້ອງກິນທຸກຄົນ. ນີ້ ພໍໄດ້ຜູ້ເພິ່ນຕຳແຈ່ວນະ ຕຳແຈ່ວປາແດກທຸກຄົນເອີຍ ແຊບຄັກນະ ຕຳແຈ່ວປາແດກພິກດິບນີ້. ມີແຕ່ເຮົາຊິມາເຮັດພູດກ່ອນ ເຮັດພູດແບ່ງໃຫ້ພີ່ນ້ອງນີ້ເນາະ ແລ້ວກະຊິເຮັດພູດເອົາໄວ້ກິນເອງນຳ ແລ້ວກະໃສ່ຖົງໄວ້ຂຶ້ນປ່າທຸກຄົນເອີຍ. ເອົາ ຕົວນີ້ພູດພິເສດເດີນປ່າ ເອົາຫຼາຍໆນີ້ໝາກເຂືອ ນີ້ ຕົວນີ້ພູດຊິເອົາຂຶ້ນປ່າທຸກຄົນເນາະ ເອົາຫຼາຍໆແດ່ໜ້ອຍໜຶ່ງນະ. ຮຽບຮ້ອຍທຸກຄົນ ຕົກພູດຮຽບຮ້ອຍເນາະ. ຕົວນີ້ພູດຊິເດີນປ່ານະ ກໍຊິເອົາຫຼາຍແດ່ເປັນພິເສດເນາະ ທີມງານເຮົາຫຼາຍຄົນນີ້. ໂອເຄ ເປັນເຄື່ອງພິກ ຕົວນີ້ພູດເຮົາເອງ ຕົວນີ້ເປັນຂອງປ້າເນາະ ຕົວນີ້ເປັນຂອງນ້າສາວທຸກຄົນ. ນີ້ກໍຂອງແມ່ເຖົ້າເນາະ ແລ້ວກໍຊິມີພູດພໍ່ໃຫຍ່ຈ່ອຍນຳໃນນີ້ແຫຼະ 11 ພູດເນາະ ໄດ້ສ່ຳນີ້ນະ. ວ່າຊິເອົາມັນ 13 ແຕ່ວ່າມັນຄືຊິນ້ອຍໂພດທຸກຄົນ ເອົາສ່ຳ 11 ນີ້ກໍພໍດີຕຳແຈ່ວເທື່ອໜຶ່ງສອງເທື່ອເນາະ. ເອົາ ຊິເອົາໄປຝາກເພິ່ນບາດນີ້ ເພາະວ່າເຮົາຊິເຂົ້າໃນບ້ານທຸກຄົນເອີຍ ຊິເຂົ້າເມືອຫາໃສ່ບາດຫັ້ນແຫຼະເນາະ. ນີ້ມັນກໍສວຍນະ ຕົກພູດຮຽບຮ້ອຍທຸກຄົນ ມີແຕ່ເຮົາຊິເຂົ້າເມືອໃສ່ບາດກັນເນາະ. ໃສ່ບາດແລ້ວພຸ້ນແຫຼະ ຈັ່ງຊິໄປຫາຢາຍໝູ່ຢາຍກອງ ຫຼືວ່າຢາຍພີ່ນ້ອງເນາະ. ແຕ່ວ່າຊິໃຫ້ປ້ານີ້ກ່ອນ ເພາະວ່າເພິ່ນຢູ່ໃກ້ຢູ່ນີ້ເນາະ. ຊິສວຍພຸ້ນແຫຼະທຸກຄົນ ນີ້ກໍໃກ້ຊິ 8 ໂມງແລ້ວເນາະ 7 ໂມງກວ່າລະ. ເອົາ ພູດປ້າເຮົາ ພູດຂອງໝູ່ ນີ້ເດ້ ອີກສ່ວນທີ່ເຫຼືອເຮົາໃສ່ກະສອບນະ ຫຼາຍເຕີບ. ແລ້ວກໍມີພູດເຮົາຊິເອົາຂຶ້ນປ່າ ກັບພູດເຮົາໄວ້ກິນກໍສອງພູດເນາະ. ສ່ຳນີ້ກໍພໍໄດ້ຢູ່ໄດ້ກິນຢູ່ດອກ. ນີ້ ຕຳນຽນກໍແຊບນະທຸກຄົນ ມະເຂືອເນາະ ຫຼືວ່າຕຳໃສ່ໜໍ່ໄມ້ສົ້ມ ກິນກັບປີ້ງປາ ປີ້ງຂຽດ ປີ້ງກົບ ໂອ້ ຄັກທຸກຄົນເອີຍ. ຂີ່ລົດໄຖນີ້ແຫຼະເມືອທຸກຄົນ ນີ້ເດ້ ຂອງເຮົາໃສ່ເຕັມລົດໄຖແລ້ວເນາະ ເພາະວ່າທາງມັນເປື້ອນນະ ຂີ່ລົດໄຖກໍຊິຄະແນ່ເນາະ. ເອົາໄປໃຫ້ເຮືອນແລກກ່ອນເນາະ ເຮືອນປ້າເຮົາທຸກຄົນ. ທີແລກວ່າຊິຂີ່ລົດໄຖນະ ແຕ່ວ່າຢ້ານບໍ່ທັນໃສ່ບາດເນາະ ເອົາລົດຈັກໄປ. ໂອ້ ຢູ່ບໍ່ເດ້ ມະເຂືອລະກັບພິກ. ໂຕພັງລະບ່າວຊິບອກ ໂຕນີ້ເອົາໃຫ້ສາວສຸກເດີ ໂຕນະຂອງໂຕ ໂຕຖົງຂຽວ. ໄປ ສອງເຮືອນນະທຸກຄົນ ເຮົາຊິເຂົ້າໄປໃຫ້ໃນບ້ານອີກເນາະ ສ່ວນທີ່ເຫຼືອນະ. ໂອ້ ເປັດຫຼາຍອີ່ຫຼີ ເລືອດແປງເດ້ຈັກບາດນີ້ເນາະ ຄືຊິຄັກ. ໂອ້ ເດ້ ເຂົາເຈົ້າກໍເລີ່ມຫຼັ່ງລົງໃສ່ບາດລະ. ເອົາບໍ່ ພິກຕຳແຈ່ວ? ຕົວນີ້ພູດແມ່ໃຫຍ່ກັບສາວແດນ. ເອົາ ຍາຍ ເອົາ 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 ມາແລ້ວວະ ເອົາ ໄປຕຳແຈ່ວເດີ ພູດໜຶ່ງ ເປັນພູດ ເປັນພູດ ເອົາມາຍາຍ ເບິ່ງພູດຕົວນັ້ນ ຄືກັນເບິດ. ມັນແບ່ງມາແຕ່ໃສລະອັນນີ້ຫັ້ນ? ເອົາມາແຕ່ບ້ານ ພໍໄດ້ຕຳແຈ່ວ ໄປ. ຂອບໃຈຫຼາຍໆ. ໂອເຄ ໂອເຄ. ໄປລິນ ໄປລິນ. ໂອ້ ລູກສາວ ເອົາບໍ່ໝາກພິກນີ້? ເອົາ ມາເອົາ ມາເອົາ ມາເອົາແມ່ລະ ມາເອົາ. ອີຫຍັງນະ ມານັ່ງຍິ້ມຢູ່ນີ້. ນີ້ເດ້ ນີ້ ລູກສາວພານທອງນີ້. ເຮັດຫຍັງເອີຍໝໍນີ້? ເຮັດອຸ່ນໃນກາ. ໂອ້ ເຮັດອຸ່ນໃນກາ. ໄປແຕ່ວ່າມື້ອື່ນ ໄປ. ໂອ້ ຫັ້ນເດ້. ໂອ້ ປາໃຫ້ນົກກິນແດ່ເຂົ້າ ນົກກິນຊິເບິດ. ເອົາ ພົນມາເອົາ ເລືອກເອົາ ເອົາຖົງໜຶ່ງ. ໄປບ້ານບໍ່ ບ້ານ? ແມ່ນ. ໄດ້ບໍ່ຫອຍ? ຫອຍບໍ່ໄດ້ແລ້ວ ຄັນບໍ່ນອນງົມເອົາ. ເອົາ ໃສ່ອັນນັ້ນ ໃສ່ຊີ້ນ ໝາກພິກກັບໝາກເຂືອ. ແນມເບິ່ງໜ້າກ້ອງນີ້ຕິລະ. FC ຢາກເຫັນນັ້ນເດ້. ໂອ້ ລູກສາວເປັນສາວແລ້ວບາດນີ້. ເອົາ ເອົາຫັ້ນບໍ່? ຕຳແຈ່ວໃສ່ປາແດກເດີ ຕຳບັກພິກດິບ. ຂອບໃຈ. FC ວ່າຂໍເບີແດ່ໄດ້ບໍ່? ໄປໆ ຢອກໆໆ. ຍັງສາມຜູດທຸກຄົນເນາະ ກໍຊິມີຜູດຂອງພໍ່ໃຫຍ່ຈ່ອຍນຳນະ ຜູດໜຶ່ງ. ພຸ້ນແຫຼະ ເຮົາໃສ່ບາດແລ້ວ ຈຶ່ງຊິອອກເມືອໃຫ້ເພິ່ນເນາະ ຢູ່ນາພຸ້ນ. ໂອ້ ເຮັດຫຍັງເຮີ້ຍ? ຫ້ວຍ ໝໍນີ້ມາປົບພໍ່ ນີ້ລູກຊາຍຫຼ້າພານທອງນີ້. ເຮີ້ຍ ໄຜດິນ ໄຜດິນ. ໂອ້ ຫັນບໍ່ລົດເຂັນໂຕ? ໂອ້ ໝໍນີ້ ເອົາບໍ່ພີ່ອ້າຍ? ເອົາບໍ່ພີ່ອ້າຍ? ບໍ່ເອົາບໍ່? ໂອ້ ໝໍວ່າບໍ່ເອົາເດ້ຫະ. ໂອ້ FC ຢາກເປັນພີ່ອ້າຍ ບໍ່ເອົາບໍ່ເຮີ້ຍ? ບໍ່ເອົາບໍ່? ບໍ່ເອົາ. ໂອ້ ໂຕບໍ່ທັນຢາກໄດ້ບໍ່? ຍັງບໍ່ທັນໄດ້ຢາກໄດ້ພີ່ອ້າຍເນາະ. ເອື້ອຍໂຕກະກຳລັງເປັນສາວເນາະ ເອົາໄວ້ 20 ປາຍປີກ່ອນເນາະ ຈັ່ງເອົາເນາະ. ນີ້ເດ້ເອື້ອຍກໍ ໂອ້ຍ ສາວຝົນ ສາວຝົນຄົນສວຍ. FC ວ່າຕິດຕໍ່ໃຫ້ແດ່ ຕິດຕໍ່ລູກສາວໃຫ້ແດ່. ບໍ່ໄດ້ໄປແມ່ນບໍ່ວຽກນີ້? ບໍ່. ໂອ້ ຢູ່ບ້ານເລີຍເນາະ ບັດນີ້ເນາະ. ໂອ້ ບໍ່ໄດ້ໄປບໍ່ກຸງເທບ? ບໍ່. ຫາສ່ຽວແອມ ປີໜ້າຈຶ່ງໄປເນາະ. ໃຫຍ່ກ່ອນຈຶ່ງເຮັດບັດໄປ ຍັງນ້ອຍຍັງໜຸ່ມກໍຢູ່ບ້ານກ່ອນ. ເອົ້າ ກຳລັງໃສ່ບາດແລ້ວເບິ່ງຫັ້ນທຸກຄົນ. ໂອ້ ເນາະ ພໍດີສວຍເຕີບນະ ເຮົາໃສ່ບາດແລ້ວກໍດີ. ໃສ່ແລ້ວກໍປະມານ 9 ໂມງນະ ພັກຜ່ອນຈັກໜ້ອຍໜຶ່ງນະ ກິນເຂົ້າກິນນ້ຳແລ້ວຈຶ່ງຊິອອກໄປຫາຕູ້ຈ່ອຍເນາະ. ຊິເອົາຫັ້ນແຫຼະ ເອົາຂອງໄປໃຫ້ເພິ່ນ ແລ້ວກໍຊິໄປຊວນເພິ່ນເລີຍນະ ໄປຊວນເພິ່ນຂຶ້ນປ່າເນາະ. ແຕ່ກໍບໍ່ຮູ້ນະວ່າເພິ່ນຊິຢູ່ຖຽງຫຼືບໍ່. ກໍໄດ້ສວຍໆຈັກໜ້ອຍໜຶ່ງ ຈັ່ງຊິອອກໄປຫາເພິ່ນທຸກຄົນ. ເອົາໝາກພິກໄປໃຫ້ແມ່ໃຫຍ່ກ່ອນ. ໄດ້ຫຍັງລະກິນເຊົ້າຫະ? ບໍ່ ເຫັນລະບໍ່? ເອົາ ພິກຕຳແຈ່ວ ຕຳມະເຂືອໜ້ອຍໜຶ່ງ. ຢາຍກັນກິນ. ເພິ່ນໄດ້ມາແຕ່ບ້ານ. ເອົາມາຫຼາຍຢູ່ ແຕ່ວ່າມັນ 10 ພູດພຸ້ນແຫຼະແມ່ໃຫຍ່ ແບ່ງກັນກິນ. ໂອ້ ເຮັດຫຍັງກິນນະທາງນະ? ຊຸບໜໍ່ໄມ້. ໂອ້ ໂອ້ ເອົ້າ ມີແນວກິນມັນກະເຮັດ ບໍ່ມີມັນກະເຮັດ. ໂອ້ຍ ຊິຊຸບໜໍ່ໄມ້ບໍ່? ບໍ່ທັນໄປຫາພໍ່ໃຫຍ່ຈ່ອຍທຸກຄົນເອີຍ ຊ່ວງແລງໆກ່ອນເນາະ ມັນແດດແຮງນະເບິ່ງຫັ້ນ. ໄປກິນຕຳສົມກ່ອນ ຕຳສົມນຳເຮືອນພານທອງເນາະ. ນີ້ໆ ເຈາະທາງຮ້ານນີ້ ຕຳທ່ຽງນີ້. ໂອ້ ເອົາ ກິນເປັນກິນ ມາເດີ. ບໍ່ກິນບໍ່? ໃສລະຄົນກິນຕຳສົມນີ້? ໂອ້ ນີ້ເດ້ນີ້ ນ້ອງຝົນຄົນສວຍນີ້. ໃຜລະເປັນຄົນຕຳ? ແມ່. ໂອ້ ແມ່ບໍ່? ໂອ້ ແມ່ເຖົ້າຂອງ FC ບໍ່ຕຳ? FC ວ່າຂໍສະໝັກເປັນລູກເຂີຍໄດ້ບໍ່? FC ວ່າ ໄດ້ ໄດ້ ມາໂລດ. ເບິ່ງ FC ວ່າຢາກເຫັນໜ້າໃກ້ໆຈັກບາດໜຶ່ງ. ຫັນໜ້າມາເບິ່ງນີ້ ໂອ້ ເຂີນໜ້ອຍໜຶ່ງລູກສາວ. ເອົ້າ ໂອ້ ຕຳສົມ. ໃຫ້ນຳໃຜແຫຼະ ຕຳຊິກິນບາດນີ້. ສ້າງເປັນ ແລ່ນກໍມີນະທຸກຄົນ ນີ້ແລ່ນນີ້ ແລ່ນໃຫຍ່ເຕີບເລີຍ ແລ່ນແມ່ລູກອ່ອນ ບໍ່ແມ່ນແລ່ນແມ່ໄຂ່ ແລ່ນລູກສາມ. ເດ້ ຖ່າຍລູກອີ່ນີ້ ເດ້ ນີ້ແມ່ນໄປກຸງເທບ. ສ່ວນນ້ອງຝົນນີ້ຍັງບໍ່ທັນມີລູກດອກ ຍັງເປັນສາວຢູ່ນີ້. ເວົ້າຫຼາຍຈັ່ງໃດເພື່ອນຮັກມັນຊິຫາຍນະ. ອັນນີ້ເພິ່ນ ໂອ້ ນັ່ງຄຶງຢູ່ພຸ້ນ. 10 ເດືອນ ຄ່າຖ່າຍລູກສາວ. ໂອ້ 10 ເດືອນບໍ່? ໃຫ້ຮອດ 15 ພຸ້ນ. ໄປທຸກຄົນ ບາດນີ້ໄປຫາຕູ້ຈ່ອຍກ່ອນ ແຕ່ວ່າບໍ່ຮູ້ວ່າເພິ່ນຊິຢູ່ຫຼືບໍ່ເນາະ. ເຮົາກໍຊິໄປຊວນເພິ່ນຂຶ້ນພູເລີຍ ຄືວ່າແຫຼະ ບໍ່ຮູ້ວ່າຢູ່ຫຼືບໍ່ນະ ຫຼືວ່າຂຶ້ນພູນຳບ່າວສັນຍາແລ້ວກໍບໍ່ຈັກເນາະ. ຫ້ວຍ ວ່າຊິອອກໄປຫາຢູ່ນາ ຊິໄປໃສລະ? ບໍ່ໄດ້ຍິນ. ເພາະວ່າຊິອອກໄປຫາເຈົ້າຢູ່ນາ. ບໍ່? ນີ້ເອົາບັກພິກໄປໃຫ້ຕຳແຈ່ວນີ້ກັບມະເຂືອນີ້. ຄິດວ່າໄປພູນຳເຂົາລະ. ຈັ່ງວ່າຊິໄປໄດ້ບໍ່ ດຽວເບິ່ງ. ເປັນຈັ່ງໃດ? ໂອ້ຍ ເປັນຫຍັງລະຫະ? ລົ້ມວານເດ້. ໂອ້ຍ ໄປບໍ່ໄດ້ ບໍ່ໄດ້ ບໍ່ໃຫ້ໄປແນວນີ້. ຕາໂທ້ ທຸກຄົນ ຂໍອະນຸຍາດເດີ. ນີ້ ຕູ້ຈ່ອຍເຮົາໂດນຫຍິບນະນີ້. ລົ້ມ ຫຍິບ ໜ້າແຂ້ງສີກ. ຫຍິບຈັກເຂັມນະ? ສີ່ ສີ່ເຂັມ. ທຳມະດາຫ້າພຸ້ນແຫຼະ ມັນເຂົ້າ. ໂອ້ ຕາຍ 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 ງານເຂົ້າຕູ້ຈ່ອຍລະນີ້. ໂອ້ ແຜໜ້າແຂ້ງສີກເນາະ. ເພິ່ນລົ້ມໃສ່ຫຍັງລະ? ໂອ້ ອ້ຍ ຍ່າງຂຶ້ນຄັນໄດ ບໍ່ໄດ້ໃສ່ເກີບດອກ. ຍ່າງຂຶ້ນຄັນໄດແລ້ວກໍລົ້ມ. ຄັນໄດ ເຮືອນອ້ອຍວ່າທ່າ. ເຮືອນຄົນເຈັບຫັ້ນບໍ່? ເອີ. ເຈົ້າລົ້ມຢູ່ເຮືອນຄົນເຈັບບໍ່? ເອີ. ໂອ້ ຕາຍ. ບໍ່ໄດ້ໃສ່ເກີບ. ຈັກຫຼາຍເນາະ. ເອີ. ຊິໄປເບິ່ງຄົນເຈັບອີກບໍ່ນີ້? ບໍ່ ໄປນີ້ ນີ້ຊື່. ຊິເຂົ້າໃນບ້ານເນາະ. ເອີ ໄປເຮືອນພານທອງເດ້. ເອີ ບັດພໍດີບັດເມືອຈະເອົາເມືອເນາະ. ເອີ. ເອີ ໄປ ໄປ ຈະເຂົ້າເມືອນຳກັນ ເອົາໄປປະໄວ້ເຮືອນແມ່ເຖົ້າກ່ອນ. ເອີ. ຫູ ງານເຂົ້າຕູ້ຈ້ອຍເຮົາແລ້ວບາດນີ້. ຊັກ. ເອີ. ເອົາມາຊັກໃຫ້ຢູ່ຖຽງ. ໂອ້. ກະໄດ້ກະສົ່ງສະໂລມອີກ. ບໍ່ໃຫ້ໄປເດີຜູ້ເດີ. ເອີ. ບໍ່ໄປທ່ຽວນີ້ ເຊົາກ່ອນຈັ່ງໄປ. ທ່ຽວໜ້າແລ້ວ. ເອີ ເອີ ທ່ຽວໜ້າທ່ຽວຮືພຸ້ນແຫຼະ ບາດເຈັບໄປບໍ່ໄດ້ໃດ. ເອີ ໂອ້ ໄປລົ້ມຢູ່ພູແຮງໜັກແລ້ວ. ໂອ້ ຈັກຫຼາຍບາດນີ້ ຕູ້ຈ້ອຍເຮົາ. ໂອ້ ງານເຂົ້າເພິ່ນທຸກຄົນເອີຍ ເພິ່ນລົ້ມນະ ເພິ່ນໄປເບິ່ງຄົນເຈັບເນາະ ກໍຄົນໃນບ້ານນະ ເຂົາເຈົ້າບໍ່ສະບາຍນະ ລາວກໍທ່ຽວໄປເບິ່ງຢູ່ດອກ ແຕ່ວ່າໄປວານນີ້ ຖືວ່າຊ່ວຍແລ້ວ ລາວກໍດີ ໄປລົ້ມພໍດີໜ້າແຂ້ງສີກເນາະ ມັນຫາກັບຫີນ. ໂອ້ ວ່າລາວຊິໄດ້ໄປພູນຳກັນ ຄືຊິບໍ່ໄດ້ໄປແລ້ວທຸກຄົນ. ຄັນລາວໄປກໍແມ່ນວ່າບໍ່ໃຫ້ໄປເນາະ ເພາະວ່າແຜນີ້ໄປໂດນນ້ຳ ໂອ້ ແຮງນານເຊົາທຸກຄົນ ມັນກໍຊິເປື່ອຍເນາະ. ເອົາ ມີແຕ່ໃຫ້ລາວພັກຜ່ອນກ່ອນ ບໍ່ໄດ້ ໃຫ້ລາວຫາຍດີລາວເຊົາກ່ອນ ຈັ່ງຊິໄດ້ພາລາວໄປນະ. ແຕ່ວ່າລາວກໍຢາກໄປ ກໍຄືວ່າອັນນີ້ເນາະ ລາວມັກໄປເດ້. ຂຽນງົວໃຫ້ແມ່ເຖົ້າກ່ອນ. ໂອ້ ຕູ້ຈ້ອຍກໍມາແລ້ວບາດນີ້. ມາແຕ່ຊື້ຫຍັງ? ເອົາບໍ່ກາເຟ? ບໍ່ ຂອງຂ້ອຍກໍມີຢູ່. ໂອ້ ໄປຊື້ກາເຟ ສີ່ຊອງ. ສີ່ຊອງ ພໍບໍ່ ສີ່ຊອງ? ແລ້ວກິນນີ້ແຫຼະ. ກິນເທື່ອລະໜ້ອຍເດີ. ວັນນັ້ນຈັ່ງເອົາໃໝ່. ເງິນອອກຈັ່ງຊິຊື້ໃຫ້ເປັນຖົງໃຫຍ່. ເອີ. ເອີ ນີ້ເດ້ ນີ້ມະເຂືອ. ເອີ ເອົາ ໄປ ເອີ ໄປຕຳແຈ່ວ ຕຳໃສ່ແຈ່ວ ອັນນັ້ນ ຕຳໃສ່ປາແດກ. ໂອ້ ແຊບເດີພໍ່ໃຫຍ່ນີ້ ມະເຂືອອ່ອນ. ເອົາ ໄປ ເລື່ອງຂຶ້ນພູຂຶ້ນຜາກໍບາດໜ້າຈັ່ງໄປ. ເອີ ເອີ. ໄປບໍ່ໄດ້ເດ້ ເຈັບເປັນບໍ່ໃຫ້ໄປ. ໄປ ວ່າຊິເຈັບເລີຍວ່າ. ເອີ ວ່າຊິເຈັບເນາະ. ເອີ ຍ່າງຂຶ້ນຄັນໄດໃຫຍ່ແລ້ວ ເອີ ດອກອ້ອຍ ໄປວ່າ ເອີ ໄປກິນເຂົ້າວ່າຊັ້ນ ກໍເລີຍ ໂອ້ ໄປຍ່າງຂຶ້ນອັນນັ້ນ ຄັນໄດນ້ອຍເຂົາ ແລ້ວກໍມື່ນເລີຍ ປົດເກີບໄວ້ແລ້ວ ຍ່າງ ເອີ ມື່ນລົ້ມໃສ່ຂອບຄັນໄດ. ໂອ້ ເອີ. ບັດຊິໄປກິນເຂົ້ານະ ໄປມື່ນໃສ່ຂອບຄັນໄດ. ເອີ. ໂອ້ ເອົາ ເອົາ ໄປເບິ່ງຄົນເຈັບແຫຼະ. ບັດເຈັບເອງຊ້ຳເນາະ ວ່າມາແຕ່ວ່າໄປເບິ່ງຄົນເຈັບ ບັດເຈັບເອງຊ້ຳບາດນີ້. ເອີ ໄປເມືອກ່ອນບາດນີ້. ໄປ ໄປ ເອີ ພັກຜ່ອນ ພັກຜ່ອນ. ໂອ້ ໝໍເກີບ ພໍໝໍເກີບ ໝໍເກີບກໍຍ່າງນຳລາວເລີຍ. ເອົາເປັນວ່າພຸ້ນແຫຼະ ຄລິບໜ້າຈັ່ງວ່າກັນໃໝ່ທຸກຄົນເດີ ເພາະວ່າມື້ອື່ນເຮົາກະຊິເດີນປ່ານັ້ນເນາະ. ລໍຊົມຄລິບເດີນປ່າກັບທີມງານເຮົາພຸ້ນແຫຼະທຸກຄົນ ເພາະວ່າທີມງານເຮົາຂຶ້ນໄປຫຼາຍຄົນແລ້ວເນາະ. ອີກບໍ່ເກີນມື້ສອງມື້ເພິ່ນກໍອາດຊິປ່ອຍຄລິບນະ. ແຕ່ວ່າສຳລັບເຮົາກໍຊິປິດໄວ້ພຽງເທົ່ານີ້ເນາະທຸກຄົນ ຄລິບນີ້ເນາະ. ພໍ້ກັນໃໝ່ຄລິບໜ້າຄືວ່າທຸກຄົນ. ແຕ່ວ່າກ່ອນອື່ນໝົດກໍຂໍຂອບອົກຂອບໃຈນຳ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມຄລິບຂອງເຮົາແຕ່ຕົ້ນຈົນຈົບທຸກຄົນ. ສຸດທ້າຍກໍຢ່າລືມເດີທຸກຄົນ ຝາກກົດໄລກົດແຊ ກົດເປັນກຳລັງໃຈໃຫ້ບ່າວກຸ້ງແດ່ເດີ ເພື່ອເປັນກຳລັງໃຈເຮົາທຳຄລິບໃໝ່ໆຕໍ່ໄປເນາະ.